ຕົວນີ້ແມ່ນການສ້າງອັນຄ່າຄອມມິດຊັນ ຫຼືວ່າເຊີວິດຊາດຂອງສິນຄ້າທີ່ວ່າໃຫ້ພະນັກງານຂາຍ ໃຫ້ພະນັກງານຂາຍຂອງອັນແຕ່ລະຄົນຫັ້ນເນາະ. ເຮົາຈະມາສ້າງຕົວຢ່າງໃຫ້ເບິ່ງເລີຍເນາະ. ກ່ອນອື່ນເບິດແມ່ນເຮົາເຂົ້າມາບ່ອນຕັ້ງຄ່າ ບ່ອນສັ່ງ ມາເປີດການຈັດຄ່າບໍລິການ ຄືຕົວນີ້. ຫຼັງຈາກເປີດແລ້ວ ເຮົາມາກົດສ້າງຢ່າງເນາະ. ເຮົາໃສ່ອັນຢ່າງຕົວນີ້ ກອງແອ ກອງແອຂອງລົດ. ກອງແອລົດເນາະ. ແມ່ນ ເຮົາກໍມາໃສ່ບ່ອນວາງເຊັ່ນນີ້ ຄິດໄລ່ເປັນເປີເຊັນເພີ່ມ 10 ເປີເຊັນເນາະ ຕົວຢ່າງຂອງຕົວກອງແອ. ຫຼັງຈາກນັ້ນກົດບັນທຶກ. ແລ້ວບາດນີ້ເຮົາມາໜ້າຂາຍ ເຮົາມາກົດຣີເຟຣຊຕົວນີ້ຄືນ. ກອງແອຕົວເກົ່ານີ້ເນາະ ກົດຈ່າຍ ກົດເລືອກພະນັກງານຂອງຜູ້ຂາຍ ຕົວຢ່າງຊື່ໂຊເຟຍ ກອງແອລາຄາ 1,500 ລາຍຮັບຊາດເພີ່ມ 150 ບາດ ກົດຈ່າຍ. ແລ້ວບາດນີ້ເນາະ ຕົວຢ່າງບາດນີ້ເຮົາຈະມາຈ່າຍ ວິທີຈ່າຍເງິນສົດເງິນໂອນເນາະ. ຕົວຢ່າງກອງແອຄືຕົວເກົ່າເນາະ ກົດຈ່າຍເງິນ ກໍຄືເຮົາຈະກົດບ່ອນສາມຂີດຕົວນີ້ ກໍຄືຫຼັງຈາກນັ້ນເຮົາມາກົດລົບຕົວນີ້ອອກ. ເຮົາຈະຈ່າຍເງິນສົດ 1,000 ບາດ ກົດເງິນສົດ. ເງິນໂອນ ມັນຈະຂຶ້ນຢູ່ນີ້ໃຫ້ເລີຍ ເງິນໂອນ 650 ບາດ ກົດເງິນໂອນ ມັນກໍຂຶ້ນມາເປັນເງິນສົດເທົ່າໃດ ເປັນເງິນໂອນເທົ່າໃດ ກົດສຳເລັດ. ແລະ ອີກຕົວໜຶ່ງແມ່ນການເພີ່ມບັນຊີ ໃສ່ບັນຊີເນາະ. ຕົວຢ່າງ ກໍຄືການເພີ່ມບັນຊີ ເຮົາກໍກົດເພີ່ມຢູ່ບ່ອນນີ້ ຈະໃສ່ຊື່ ຕົວຢ່າງບັນຊີອັນການຄ້າເນາະ ມີທັງໝົດ 18 ຕົວເລກບໍ ເຮົາກໍໃສ່ທັງໝົດ 18 ຕົວເລກ ເລືອກທະນາຄານ BCL One ຫຼືວ່າບັນຊີ LDB ຫຼືວ່າມີ JDB ແລ້ວກໍໃສ່ຊື່ເຈົ້າຂອງບັນຊີ ຫຼັງຈາກນັ້ນກົດບັນທຶກ. ອັນນີ້ຕົວຕໍ່ທີ່ຮັບເງິນ ໃຫ້ມັນເຫັນຕົວເລກຕົວຮັບເງິນ ເງິນໂອນເທົ່າໃດ ເງິນສົດເທົ່າໃດ ຕໍ່ເລີຍ ຕົວໃດກໍໄດ້ ຕົວໃດກໍໄດ້ ອັນນີ້ຮັບເລີຍ ກົດຈ່າຍ. ແບບເກົ່າ ນຳຄືນຊື່ ແລ້ວກໍຕົວນີ້ ເວົ້ານີ້ແໝ່ ໂອ້ຍ ເມື່ອຫາຊອກບໍ່ເທື່ອເນາະ. ເຮົາກໍກົດຕົວນີ້ອອກເດ ກົດບ່ອນລົບອອກ. ຕົວຢ່າງ ເຮົາຈະຈ່າຍເງິນສົດ 897 ບາດ ເຮົາກໍກົດເງິນສົດ ທີ່ເຫຼືອກໍຈະເປັນຈ່າຍເງິນໂອນ ສຳເລັດ ກົດຈ່າຍ ນີ້ກໍພິມບິນອອກ. ຕົວນີ້ເຮົາຕ້ອງໄດ້ມາເປີດອີກ ແຕ່ວ່າມັນຈະລິງເຂົ້າໃນລະບົບແລ້ວວ່າຈ່າຍເງິນສົດເທົ່າໃດ ເງິນໂອນເທົ່າໃດຫັ້ນ.